ແຕ່ທາງອື່ນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບຢູ່ທີ່ບ້ານອາຫໍໂຄກ ພີ່ນ້ອງ ເອີຍ ບ້ານອາຫໍນ້ຳ ມັກຫຼົງກັນ. ບ້ານອາຫໍໂຄກແມ່ນບ້ານອັນທີ່ວ່າ FC ໄປທອດຜ້າປ່າຫັ້ນນະ ທາງເມືອງຂອງພຸ້ນເນາະ ແຕ່ວ່າທິບນີ້ຢູ່ບ້ານອາຫໍນ້ຳພີ່ນ້ອງ. ເຊິ່ງອາຫໍນ້ຳນີ້ກໍມີຢູ່ສາມບ້ານອີກໄດ໋. ທິບນະຢູ່ບ້ານເກົ່າ ມັນຈະມີບ້ານເກົ່າ ບ້ານໃໝ່ ແລ້ວກະບ້ານອາຫໍນ້ອຍຊີ້ນະ. ປີທີ່ແລ້ວນີ້ທີ່ພາມາເບິ່ງລະແມ່ນບ້ານອາຫໍນ້ອຍ ປີນີ້ມາບ້ານອາຫໍເກົ່າ ຊິສັບສົນໜ້ອຍໜຶ່ງພີ່ນ້ອງ. ມື້ນີ້ແມ່ນມາງານບຸນເຫຼົ່າປືບ ເຊິ່ງເປັນງານບຸນຂອງພີ່ນ້ອງທີ່ວ່າເປັນຊົນເຜົ່າລາວເທິງ ຫຼືວ່າຮີດລາວເທິງ ໜ້າຈະເປັນຊົນເຜົ່າບຣູນີ້ແຫຼະພີ່ນ້ອງ ຢູ່ນີ້. ເຊິ່ງເພິ່ນນະເຮັດບຸນນຳພີ່ນຳນ້ອງທີ່ວ່າໄດ້ຈາກໄປແລ້ວ. ຖ້າແມ່ນເປັນປະເພນີຂອງລາວລຸ່ມ ຫຼືວ່າແບບທີ່ແບບນີ້ນະ ກໍຈະແບບວ່າເຮັດບຸນເຮືອນຫາພີ່ຫານ້ອງ ເຮັດບຸນກອງບຸນໃຫ້ພໍ່ຈັ່ງຊີ້ນະ. ແຕ່ວ່າປະເພນີທາງລາວເທິງນີ້ລະແມ່ນແບບວ່າຍາດພີ່ນ້ອງທີ່ວ່າໄດ້ເສຍຊີວິດຈາກໄປແລ້ວຫຼາຍໆ ປະມານຫ້າຫົກຄົນ ຫຼືວ່າສີ່ຄົນຂຶ້ນໄປນີ້ບໍ່ຈື່ ກໍຄືວ່າຫຼາຍໆຄົນທີ່ວ່າໄດ້ຈາກໄປແລ້ວນະ ເພິ່ນຈະໄດ້ຈັດເຫຼົ່າປືບເທື່ອໜຶ່ງ ກໍຄືເປັນການເຮັດບຸນໃຫ້ຜູ້ທີ່ລ່ວງລັບ ຫຼືວ່າຜູ້ທີ່ໄດ້ຈາກໄປແລ້ວຫັ້ນນະ ໂດຍການທີ່ເພິ່ນກະຊິໄດ້ໄປປ່າຊ້າ ໄປເອົາຜີຫັ້ນນະມາເຮືອນ. ແຕ່ວ່າທິບກໍບໍ່ໄດ້ໄປເນາະ ປີກາຍນີ້ບໍ່ໄດ້ໄປເບິ່ງຫັ້ນນະ ປີນີ້ຕັ້ງໃຈມາໃຫ້ທັນ ມາຕັ້ງແຕ່ 4 ໂມງພີ່ນ້ອງ. ເພິ່ນກໍຈະໄປແຫ່ ໄປປ່າຊ້າ ໄປເອົາກະດູກບໍ່ ຫຼືແນວໃດນີ້ບໍ່ແນ່ໃຈ ແລ້ວກະເອົາມາເຮືອນ ເອົາມາເຮືອນແລ້ວກະເອົາມາແຫ່ ມາແຫ່ແລ້ວກະເພິ່ນກະແບບວ່າພີ່ນ້ອງເຂົາຈະມາເຕົ້າມາໂຮມກັນ ແລ້ວກະຈະອັນ ລົ້ມງົວລົ້ມຄວາຍຈັ່ງຊີ້ນະ. ປີກາຍນີ້ກໍຫຼາຍໂຕໄດ໋ພີ່ນ້ອງ ປີນີ້ເບິ່ງດູວ່າຊິໝົດຈັກໂຕເນາະ. ແລ້ວກະເຫຼົ່າປືບນີ້ເພິ່ນກະຈະເຮັດແບບວ່າຫຼາຍໆຄົນພ້ອມກັນຈັ່ງຊີ້ນະ ຫຼາຍໆຄອບຄົວ ຫຼືວ່າແບບວ່າວົງຕະກູນໜຶ່ງຈັ່ງຊີ້ ຍາດພີ່ນ້ອງຈັ່ງຊີ້ນະ ໂຮມໆກັນຫຼາຍໆຄົນເຮັດພ້ອມກັນຈັ່ງຊີ້ນະ. ເທື່ອນີ້ກໍບໍ່ຮູ້ວ່າມີຈັກຄອບຄົວ ຫຼືວ່າມີຈັ່ງໃດແດ່ເນາະ. ມາສຳຜັດບັນຍາກາດນຳກັນພີ່ນ້ອງ. ຕອນນີ້ກະເຂົາເຈົ້າກຳລັງແບບວ່າຕຽມ ແຕ່ລະເຮືອນແຕ່ລະຄອບຄົວນະ ເພິ່ນກໍຈະຕຽມໜຶ້ງເຂົ້າໜຶ້ງນ້ຳ ຕຽມຂອງຢູ່ຂອງກິນຕ້ອນຮັບແຂກ ຫຼືວ່າພີ່ນ້ອງທີ່ຈະມາເນາະ. ແຕ່ລະເຮືອນເພິ່ນຈະຕຽມແບບນີ້ເລີຍພີ່ນ້ອງ. ເຫັນເຮືອນເມື່ອກີ້ເພິ່ນລົ້ມໝູເນາະ ລົ້ມໝູໄວ້ອັນຕ້ອນຮັບແຂກມາຕອນເຊົ້າ ແລ້ວກະຕອນບ່າຍນະ ເພິ່ນກໍຊິລົ້ມງົວ. ພາພີ່ນ້ອງເບິ່ງທາງດ້ານໃນລຽບຮ້ອຍແລ້ວ ຕອນນີ້ມາເບິ່ງບ່ອນເວທີ ຫຼືວ່າບ່ອນທີ່ເພິ່ນຈະຈັດອັນນ່າ ບຸນເຫຼົ່າປືບ ກໍຄືຢູ່ບ່ອນນີ້ແຫຼະພີ່ນ້ອງ. ອັນນີ້ແມ່ນສະຖານທີ່ທີ່ເພິ່ນຕຽມໄວ້ ກໍຈະເປັນບ່ອນເຄີຍນັ່ງເນາະນີ້ ແມ່ນບໍ່ພໍ່? ອັນນີ້ຈະເປັນບ່ອນໃຫ້ເຄີຍນັ່ງເນາະ. ເອີ. ອັນນີ້ແມ່ນບ່ອນໃຫ້ເຄີຍນັ່ງພີ່ນ້ອງ. ເຄີຍແຫຼະ. ບ່ອນເຄີຍນັ່ງ. ເຄີຍນັ່ງ. ແລ້ວກະທາງນັ້ນກໍຄືກັນ ແລະ ອັນນີ້ແມ່ນເວທີເນາະ. ອັນນີ້ຈະເປັນ ເຂົາເອີ້ນວ່າອັນນ່າ ບ່ອນໄວ້ເຄື່ອງຂອງຕ່າງໆຫັ້ນນະ ທີ່ໃຊ້ໃນການທຳພິທີ ແລ້ວກໍຈະມີຄົນມານັ່ງເຝົ້າ ຄ້າຍໆຄືບ່ອນອັນກອງບຸນນັ້ນແຫຼະພີ່ນ້ອງ. ຄັນເປັນອັນນ່າ ປະເພນີລາວລຸ່ມຫັ້ນກໍໄດ້ ນີ້ເນາະ. ຕອນນີ້ເພິ່ນກໍເອົາໝາກກ້ວຍ ເອົາໝາກພ້າວມາໃສ່. ອັນນີ້ກໍຄືຄົນທີ່ເພິ່ນກຽມຊິໄປປ່າຊ້າພີ່ນ້ອງ ເພິ່ນຈະໄປເອົາຜີເຂົ້າມາ. ຕອນນີ້ເປັນເວລາປະມານ 6 ໂມງ. ບຸນປະເພນີນີ້ລະແມ່ນພີ່ນ້ອງຢູ່ໃສ ຫຼືວ່າເຄີຍຢູ່ໃສລະແມ່ນໄດ້ມາໝົດເດ້ພີ່ນ້ອງ. ບຸນນີ້ຖືວ່າເປັນບຸນໃຫຍ່ຂອງອັນຊົນເຜົ່າລາວເທິງ. ບໍ່ວ່າຊິຢູ່ໃສຄາຫຍັງກໍຕ້ອງໄດ້ມາຈົນໝົດ. ບັນຍາກາດ ແມ່ນ້ອງນິວກໍຫາກໍໄດ້ມາຄັ້ງທຳອິດ ອັນນີ້ປີກາຍນີ້ເພິ່ນບໍ່ໄດ້ມາ. ປີກາຍນີ້ທີ່ຄືຊິແມ່ນມາກັບບົວຄຳປີກາຍນີ້. ປີນີ້ຫັ້ນນະ ເພິ່ນລົ້ມງົວຢູ່ 40 ໂຕທັງໝົດພີ່ນ້ອງ. ທີ່ເຫັນງົວນີ້ກໍຄືເພິ່ນອັນນ່າ ຕຽມໄວ້ລົ້ມເລີຍນີ້ ແຕ່ວ່າທີ່ບໍ່ກ້າໄປຖ່າຍໃກ້ໆພີ່ນ້ອງ ທິບຢ້ານ. ແຕ່ວ່າມັນກໍເປັນປະເພນີຂອງເພິ່ນເນາະ ເປັນຄວາມເຊື່ອ. ບຸນປະເພນີເຫຼົ່າປືບນີ້ນະ ບໍ່ຄືບຸນປະເພນີແບບວ່າ ບໍ່ແມ່ນບຸນປະຈຳປີຫັ້ນນະ ແບບວ່ານະ ພີ່ນ້ອງແບບວ່າເສຍໄປຫຼາຍໆ ແລ້ວຄ່ອຍຈັດ ອາດຈະຫຼາຍປີ 5 ປີ 10 ປີ 10 ປາຍປີ ຫຼື 20 ປີຈັ່ງຊີ້ນະ ພີ່ນ້ອງຈັ່ງມີ. ຄ້າຍໆຄືອັນ ເຮົາເຮັດບຸນເຮືອນຫັ້ນແຫຼະ ເຮົາກໍບໍ່ໄດ້ມີກຳນົດວ່າ ແຕ່ລະປີເຮົາຕ້ອງເຮັດ ແຕ່ວ່າເຮົາພ້ອມຕອນໃດ ຫຼືວ່າເຮົາອັນ ເຮົາຢາກເຮັດຕອນໃດເຮົາກໍເຮັດ ຈັ່ງຊີ້ນະ. ຕອນນີ້ຮອດຕອນໄປປ່າຊ້າລະ ໄດ້ເວລາອອກໄປປ່າຊ້າແລ້ວພີ່ນ້ອງ. ຜູ້ໃດຊິໄປກໍຊິມີເປັນຜ້າກະໂຕກເນາະ ແລ້ວກໍມີ ໜ້າຈະເປັນໝາກກີບກອກຢາ ແລ້ວກໍມີໄກ່ພີ່ນ້ອງ. ພີ່ນ້ອງ ເພິ່ນກໍຈະຫິ້ວໄປເປັນພາເປັນພາ. ກໍຫຼາຍຄົນໄປຢູ່ພີ່ນ້ອງ ເພາະວ່າພີ່ນ້ອງໃຜພີ່ນ້ອງມັນເນາະ ໄປເອີ້ນເອົາ ໄປເອົາກະດູກມາທຳພິທີ. ຄົນຫຼາຍເຕີບຢູ່ພີ່ນ້ອງ. ຍ່າງອອກມາໄກເຕີບພີ່ນ້ອງ. ອັນນີ້ກໍຈະເປັນທາງທີ່ເຮົາຜ່ານມາຫັ້ນແຫຼະເນາະ ອອກມາທາງນອກບ້ານພີ້ພີ່ນ້ອງ. ແຕ່ວ່າຖາມເພິ່ນ ເພິ່ນວ່າໃກ້ຊິຮອດແລ້ວ. ມາແຕ່ໃສ? ຮອດທາງແວ່ເຂົ້າປ່າຊ້າແລ້ວພີ່ນ້ອງ. ບໍ່ແມ່ນບໍ່? ທາງນັ້ນ ໄປທາງໃດ? ມາຫັ້ນນີ້ມັນມີແຍກ ກຸ່ມໜຶ່ງໄປທາງພີ້ ກຸ່ມໜຶ່ງໄປທາງພີ້ ກໍເລີຍບໍ່ຮູ້ວ່າຊິໄປທາງໃດບາດນີ້. ໄປເອົາຢູ່ໃສບາດນີ້? ເຮົາຊິໄປ ໄປທາງລາຍພີ້ແຫຼະເຮົາ. ເອີ ທາງນີ້ລະ ໄປ. ເອົ້າ ເຮັດໄດ້ຊິຈື່ເນາະບັດນີ້. ອັນບັດນີ້ຫາເອີ້ນເອົາຂອງໃຜຂອງມັນຊີ້ບໍ່? ແມ່ນ. ໂອ້ ສະເພາະແລ້ວໃຜຢາກເຂົ້າໝ່ອງໃດກໍເຂົ້າເນາະ. ເພາະວ່າອັນແບບວ່າຄືບ້ານເຮົາກໍຄືແບບວ່າຄັນຈູດພີ່ນ້ອງໃຜກໍຄຸ້ມພີ່ນ້ອງໃຜ ບ້ານໃຜບ້ານມັນນະພີ່ນ້ອງ. ບ້ານໃຕ້ກໍບ້ານໃຕ້ ບ້ານເໜືອກໍບ້ານເໜືອ ແລ້ວກໍຈຸ້ມເອື້ອຍນ້ອງໃຜກໍຄືຢູ່ເປັນຈຸ້ມເລີຍເນາະ ກໍຊິຈື່ເອົາ. ແຕ່ວ່າຢູ່ບ້ານຫັ້ນຈະມີຫຼັກສະກອນເນາະ ກໍຄືຂຽນຊື່ໄວ້ ແຕ່ວ່າອັນນີ້ບໍ່ເຫັນຫຼັກສະກອນ ເພິ່ນກໍໜ້າຈະແບບວ່າຈື່ເອົາກອງພອນເອົາເນາະ. ໃນຫຼັກການເອົານີ້ກໍຄືເພິ່ນຈະເອົາເປັນຜູ້ເຖົ້າກ່ອນເນາະ ເອົາຜູ້ທີ່ອາຍຸຫຼາຍກ່ອນ ແລ້ວຈັ່ງຄ່ອຍເອົາຜູ້ເກີດນຳຫຼັງເນາະ ຜູ້ນ້ອຍເນາະ. ເຫັນບໍ່ ຢູ່ອັດສາກໃຫ້ ເຫັນບໍ່? ເພິ່ນກະຕີຂອງກ່ອນເນາະ ກ່ອນຊິເອີ້ນພີ່ນ້ອງ. ເຮີ້ຍ ຢຽບເຊັ່ນເນາະ. ພິທີການຂອງເພິ່ນກະບໍ່ເຂົ້າໃຈນຳເພິ່ນເນາະ ກະຊິແບບຄ້າຍໆຄືພຸດເຮົານີ້ແຫຼະ ຕ່າງແຕ່ວ່າແບບວ່າວິທີການເອົາບໍ່ຄືກັນ ກະມີພາເຂົ້າ. ສຳລັບພິທີທີ່ວ່າທາງທີມງານອາດຈະຖ່າຍບໍ່ຄົບຖ້ວນນັ້ນ ກໍຄືເວລາທີ່ເພິ່ນມາຮອດແລ້ວ ເພິ່ນກໍຈະແຕ່ງພາເຂົ້າ ໂດຍເອົາປີ້ງໄກ່ຈ້ຳໃສ່ເຂົ້າ ເອົາລົງດິນ ແລ້ວກະໄຕ້ທຽນ ເອີ້ນຊື່ ຂຽນຊື່ລົງໃນກະດາດ ຫຼືວ່າລົງໃນເຈ້ຍ ແລ້ວກະເອົາເຈ້ຍຫັ້ນໃສ່ໃນຖົງຜ້າສີຂາວ ແລ້ວກະເອົາຂີ້ເຖົ້າໜ້ອຍໜຶ່ງຫັ້ນນະ ໃສ່ລົງໄປນຳກັນໃນຖົງຜ້າຫັ້ນ. ບາງຄົນນະກະເຫັນໄຫ້ໄດ໋ ເພິ່ນວ່າຄັນໄຫ້ແລ້ວຈັ່ງຜີກັບບ້ານ ຄັນບໍ່ໄຫ້ຫາຜີບໍ່ກັບ. ອັນນີ້ຄືວ່າບໍ່ເຫັນເພິ່ນໄຫ້ ຫຼືວ່າເຮົາຖ່າຍບໍ່ທັນບໍ ຫຼືວ່າຈັ່ງໃດ. ຖ້າເບິ່ງກອງພອນຕໍ່ໄປ ກອງພອນກໍຄືບ່ອນຈູດນີ້ເດີພີ່ນ້ອງ ທີ່ລາວເອີ້ນກອງພອນ ຢູ່ໄທບໍ່ຮູ້ວ່າເອີ້ນຈັ່ງໃດ ຢູ່ໄທຄືຊິບໍ່ມີແລ້ວເນາະແບບນີ້. ໂອ້ ແລ້ວເພິ່ນກໍຊິເອົາມາຫ້ອຍ ມາຫ້ອຍແບບນີ້ເນາະ. ໂອ້ ສະແດງວ່າຄົນທີ່ຫາບນີ້ແມ່ນເຂີຍ ເຂີຍຈະເປັນຜູ້ຫາບກະດູກ ແບບວ່າພໍ່ຕາແມ່ຍາຍເຂົາເນາະ. ໂອ້ ກໍເຮັດຄືແບບວ່າ ຄືຫາມຜີຫັ້ນແຫຼະເນາະ. ແບບນີ້ ຫາບ ຫາບ ໂອ້ ຫາບແລ້ວເນາະ ເມືອແລ້ວ ເຂົ້າບ້ານແລ້ວ. ຖ້າວ່າເມືອແລ້ວ ຖ້າວ່າຖືກອັນຜູ້ໃດບໍ່ມີເຂີຍເດ້ຊະ. ປະເພນີລ້ຽງຜີເຫຼົ່າປືບນີ້ນະ ຖ້າຜູ້ໃດເປັນເຂີຍ ບໍ່ວ່າຈະໄປຢູ່ແຫ່ງຫົນໃດບ້ານໃດ ຫຼືວ່າໄປເຮັດງານຢູ່ໄທ ຖ້າຮອດມື້ຮອດຍາມເພິ່ນເຮັດເຫຼົ່າປືບ ກໍຄືຕ້ອງໄດ້ກັບມາ ນອກເສຍຈາກວ່າຄາວຽກອີ່ຫຼີ ຄັນຄາວຽກມາບໍ່ໄດ້ກໍຕ້ອງພໍ່ແມ່ມາແທນ. ລະໃນກໍລະນີບ້ານໃດເຮືອນໃດຫັ້ນນະ ບໍ່ມີເຂີຍຫັ້ນນະ ກໍຕ້ອງໄດ້ຈ້າງຄົນອື່ນມາເປັນເຂີຍແທນ. ງານລ້ຽງຜີນີ້ສ່ວນຫຼາຍແມ່ນໜ້າທີ່ເຂີຍ. ໂອ້ ຕະຫຼອດທາງເພິ່ນກໍຊິຕີຂອງແນະນຳເນາະ. ມັນບໍ່ຮູ້ວ່າເປັນພໍ່ເປັນແມ່ ຫຼືວ່າເປັນລູກເພິ່ນເນາະ ຫຼືວ່າແນວໃດ. ທິບເຫັນເພິ່ນໄຫ້ທຳອິດ ທິບກໍງົງໄດ໋ພີ່ນ້ອງ ວ່າເພິ່ນເປັນຫຍັງ ຫຼືວ່າຄິດຮອດຜູ້ທີ່ວ່າລ່ວງລັບໄປແລ້ວບໍ. ແລະທິບກໍໄປສອບຖາມຄົນແຖວນັ້ນ ເພິ່ນບອກວ່າຕາມປະເພນີທີ່ສືບທອດກັນມາ ແລະແຕ່ລະຄອບຄົວຫັ້ນນະ ຕ້ອງມີຄົນໄຫ້ເວລາທີ່ມາເອີ້ນຈັ່ງຊີ້ຫັ້ນນະ ສະແດງວ່າຜີຫັ້ນມາແລ້ວ ພິທີກຳສຳເລັດ. ຖ້າບໍ່ມີຄົນໄຫ້ ເພິ່ນກໍຊິເອີ້ນຢູ່ຫັ້ນແຫຼະ ຈົນກວ່າຊິມີຄົນໄຫ້. ແລະການໄຫ້ນີ້ກໍຄືມັນເປັນຄວາມໂສກເສົ້າທີ່ເກີດຂຶ້ນໂດຍບໍ່ຮູ້ສາເຫດ ຫຼືວ່າມີຜີນະມາດົນຈິດດົນໃຈໃຫ້ໄຫ້ຈັ່ງຊີ້ນະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງ. ທິບຢາກເລົ່າໃຫ້ຟັງຈາກປະສົບການທີ່ທິບເຈີມາຕົວຈິງ. ຕອນພໍ່ເສຍທິບແບບກະທັນຫັນປີ 2014 ຕອນນັ້ນຮູ້ສຶກເສຍໃຈຫຼາຍທີ່ມາບໍ່ທັນຕອນພໍ່ ໃຈຊິຂາດ ເພາະວ່າຫຼັງຈາກກັບມາງານສົບພໍ່ແລ້ວ ຄົນແຖວບ້ານບອກວ່າພໍ່ນັ້ນລໍຄອຍທິບມາຕະຫຼອດທຸກມື້ເລີຍວ່າລູກຊິກັບມາຫາ ແຕ່ວ່າທິບກໍບໍ່ໄດ້ກັບມາຕອນນັ້ນ ບ່າເຮັດວຽກແຮງພີ່ນ້ອງ. ຂໍຫົວໜ້າກັບກໍບໍ່ໃຫ້ກັບ ທິບກໍເລີຍບໍ່ໄດ້ກັບມາຫາພໍ່ ບໍ່ຄ່ອຍໄດ້ກັບເລີຍຊ່ວງທີ່ເຮັດວຽກ. ປົກກະຕິຕອນຮຽນນະ ວ່າງຕອນໃດກໍກັບມາຫາພໍ່ແມ່ຕະຫຼອດເລີຍ ແຕ່ວ່າຕອນເຮັດວຽກບໍ່ໄດ້ກັບ ບໍ່ຄ່ອຍໄດ້ກັບເລີຍ. ແລ້ວພໍທິບຫາປ່ວຍ 2 ມື້ ແລ້ວກໍເສຍຊີວິດ ຫຼັງຈາກນັ້ນກໍເປັນປົມໃນໃຈຕະຫຼອດມາ. ຫຼັງຈາກເສັດສິ້ນງານສົບພໍ່ແລ້ວກໍກັບໄປຢູ່ວຽງຈັນເຮັດວຽກ ຕອນນັ້ນກໍຢູ່ຫ້ອງແຖວຄົນດຽວ ຢູ່ຫ້ອງແຖວບໍລິສັດ. ຮອດວັນສິນວັນພະແລ້ວແມ່ນທິບນະໂສກໂລດພີ່ນ້ອງ ໂດຍທີ່ວ່າບໍ່ຮູ້ສາເຫດ ໂດຍສະເພາະກໍຄືຊ່ວງ 5-6 ໂມງແລງຈັ່ງຊີ້ນະ ທິບຈະນັ່ງໄຫ້ຜູ້ດຽວໂດຍທີ່ບໍ່ຮູ້ສາເຫດເລີຍ. ບາງທີທິບກໍບໍ່ຈື່ໄດ້ວ່າມື້ນັ້ນວັນສິນວັນພະ ທິບກໍໄປເບິ່ງປະຕິທິນ ໂອ້ ວັນສິນອີກລະ. ເປັນທຸກມື້ເລີຍ ປະມານປີໜຶ່ງ ປີກວ່າໆນີ້ພີ່ນ້ອງ. ໂອ້ຍ ນີ້ລະ ຂ້ອຍກໍສອງປີສາມປີ ໂອ້ ນີ້ລະ ຂ້ອຍກໍຢູ່ນີ້ ນີ້ ທຳບຸນບ້ານເຮົາ ທຳບຸນ ໄດ້ ມາໃຫ້ກໍໄດ້ ຂ້ອຍໄຫຼອອກໄປເລີຍ ເບິ່ງ ເວົ້າ ຢອກ ໃຈ ຕາຍດອກໄປ ຕາຍໃຫ້ໄຫຼ ນັ່ງ ຕາຍບໍ່ຕາຍ ເຈົ້າ ເຈົ້າ ຈູດ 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 ມາຊ່ວຍ ແລ້ວຜູ້ນີ້ລະກະໄປເອີ້ນຍາຍກອງພອນໜຶ່ງພີ່ນ້ອງ ເພາະວ່າເຫັນເພິ່ນຖືຖົງມາຫຼາຍຖົງເນາະ ໜ້າຈະແບບວ່າພີ່ນ້ອງທີ່ວ່າເສຍຊີວິດໄປທັງເບິດ ກໍຄືເພິ່ນຊິເຮັດບຸນໃຫ້ເບິດເລີຍພີ່ນ້ອງ. ອັນນີ້ກໍເປັນກອງພອນທີສາມເນາະ ທີ່ເພິ່ນໄປເອີ້ນ. ໜ້າຈະຈ້ຳບໍ່ຖືກ ບໍ່ຮູ້ວ່າຈັ່ງໃດ ມັນກໍເລີຍບໍ່ແລ້ວເນາະພີ່ນ້ອງ. ເພາະວ່າທາງພາສາເພິ່ນບໍ່ເຂົ້າໃຈເນາະ ເພິ່ນກໍເວົ້າຢູ່ ແຕ່ວ່າເພິ່ນເວົ້າພາສາເພິ່ນເນາະ ກໍເລີຍວ່າບໍ່ເຂົ້າໃຈນະພີ່ນ້ອງ ວ່າແປວ່າແນວໃດ. ເປັນຫຍັງເກາະ? ວິນຍານຍັງບໍ່ມາ ຍັງບໍ່ມີຜູ້ໃດໃຫ້ ຍັງບໍ່ໄປ. ໂອ້ ຕ້ອງມີຄົນໃຫ້ ຕ້ອງມີຜູ້ໃຫ້ຄືກັບເອື້ອຍ. ໂອ້ ຄັນວິນຍານມາ ຕ້ອງມີຄົນໃນຄອບຄົວນີ້ ມີຜູ້ໃດຜູ້ໜຶ່ງໃຫ້. ໂອ້ ອັນນີ້ຄອບຄົວນີ້ວິນຍານຍັງບໍ່ມາພີ່ນ້ອງ ວິນຍານຍັງບໍ່ມາ ຍັງບໍ່ມີຜູ້ໃຫ້ເນາະ ກໍເລີຍແບບວ່າຍັງບໍ່ແລ້ວ ຕ້ອງຈ້ຳຈົນກວ່າຊິມີວິນຍານມາ. ໂອ້ ນີ້ຫາກະຮູ້ເນາະວ່າເປັນແບບນີ້ ເຮົາຄິດວ່າແບບວ່າ ຈ້ຳບັນທຶກວິທີແລ້ວເພິ່ນມາຊື່ໆ ບໍ່ແມ່ນເນາະ. ເພິ່ນວ່າໜ້າຈະເປັນຍ້ອນບໍ່ໄດ້ໄຕ້ທຽນເນາະພີ່ນ້ອງ ກະຊິແມ່ນບໍ່ຈັກເນາະ ເພາະວ່າປົກກະຕິນີ້ເຫັນອັນຢູ່ໃສເພິ່ນກະໄຕ້ທຽນເນາະ ເວລາເອີ້ນວິນຍານເນາະພີ່ນ້ອງ. ອັນນີ້ລືມທຽນເນາະ ນີ້ລອງເບິ່ງວ່າເພິ່ນໄດ້ທຽນມາແລ້ວກະຊິມີປະຕິກິລິຍາແນວໃດພີ່ນ້ອງ ວິນຍານຊິມາບໍ່ ຫຼືວ່າແນວໃດເນາະ. ເບິ່ງເນາະພີ່ນ້ອງ ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງ ຕາມຮີດຕາມຄອງທີ່ບ້ານເພິ່ນເຄີຍປະຕິບັດກັນມາພີ່ນ້ອງ. ຊາວບ້ານຊາວເມືອງກໍແບບວ່າຊ່ອຍກັນເອີ້ນເລີຍພີ່ນ້ອງຕອນນີ້ ເພາະວ່າຍັງແນວໃດກໍຍັງບໍ່ມາເນາະ. ຮ້ອງດັງ ເຊີຍຊາ ເຊີຍຊາເພິ່ນ ແນວໃດກໍບໍ່ເມືອ ເພິ່ນວ່າເຊີຍຊາ ມາຊ່ອຍເຂົາ ມາຊ່ອຍກັນເອີ້ນ. ໄປຕ່າງປະເທດ. ລອງເບິ່ງເນາະ ອັນນັ້ນທຽນ ອັນນັ້ນ ອັນນີ້ທຽນ ອັນນີ້ເນາະ ລອງປ່ຽນທຽນ ປ່ຽນເປັນທຽນອັນນີ້. ໃຫ້ອັນຜູ້ນຳໝູ່ບ້ານ. ມາແລ້ວພີ່ນ້ອງ ຕອນນີ້ ຫຼັງຈາກທີ່ຜູ້ນຳພິທີ ຜູ້ນຳພາເພິ່ນພາເມີດ ເພິ່ນຈັ່ງໄດ້ມາພີ່ນ້ອງ ມາແລ້ວ. ໄດ້ແລ້ວ ໄດ້ແລ້ວ ເມືອແລ້ວ. ອີກໜຶ່ງ ອ້ອງບອນພີ່ນ້ອງ ສຳລັບຄອບຄົວເພິ່ນເນາະ. ອັນໃດເນາະ ເດີ ອ້ອມປາກອຍ ອາແມ່ໃຫ້ມັນກັບຍານອນເຈາະຕີນນີ້ນັ້ນນະ ເຈາະຕັ້ງຊີບນີ້ ຕາໄດ້ຄຳດຽວນີ້ ໃຫ້ລະໄດ້ເຈອີມາ. ອັນນີ້ເພິ່ນກະວິນຍານຍັງບໍ່ມາພີ່ນ້ອງ ລອງຍ້າຍຂ້າງລອງເບິ່ງເນາະ. ມາແລ້ວພີ່ນ້ອງ ເມື່ອມີຄົນໃຫ້ກໍຄືມາແລ້ວເນາະ ແລ້ວກໍຊິເກັບແບບວ່າດິນບ່ອນເຜົາຫັ້ນໃສ່ຖົງ ແລ້ວກໍກັບໄດ້ພີ່ນ້ອງ. ເພິ່ນກໍມີຊ່ອງຂອງເພິ່ນເນາະ. ຍັງອີກກອງຟອນໜຶ່ງພີ່ນ້ອງ ສຳລັບຄອບຄົວເພິ່ນ. ອັນນີ້ໜ້າຈະຝັງກະດູກບໍ່ເນາະ ຫຼືວ່າແນວໃດ ແນວກະບໍ່. ມັນຈະເປັນແບບວ່າກອງຟອນທີ່ແບບວ່າເຜົາດົນແລ້ວ. ເອື້ອຍກໍຊິເປັນຜູ້ຫາບເມືອເນາະ. ໂຕນີ້ກໍຫຼາຍແລ້ວພີ່ນ້ອງ ແລ້ວກໍຍັງຊິມີອີກຫາບເນາະ. ໄດ້ເວລາກັບແລ້ວພີ່ນ້ອງ ບາດນີ້. ຫຼັງຈາກເສັດພິທີເອີ້ນອັນແລ້ວ ແລ້ວກໍກັບພີ່ນ້ອງ. ຫຼັງຈາກທີ່ວ່າມາຮອດບ່ອນເຮັດພິທີ ພີ່ນ້ອງ ເພິ່ນກໍຈະໃຫ້ເຂີຍຫັ້ນນະ ແຫ່ອ້ອມອັນນາ ແຫ່ ອັນນີ້ບໍ່ແນ່ໃຈວ່າເພິ່ນເອີ້ນອີ່ຫຍັງ ບ່ອນເຮັດອັນນາພິທີຫັ້ນແຫຼະ ຫໍພິທີຊະເນາະ. ທັງເຂີຍທັງອັນຜູ້ໄປນຳທຸກຄົນນີ້ແຫຼະ ແຫ່ອ້ອມ. ອໍ ເພິ່ນໃຫ້ອ້ອມໝົດສູ່ຄົນເນາະ. ມາແຕ່ປາສາດແລ້ວໃຫ້ອ້ອມກ່ອນ. ເອົ້າ ໂອ້ ໃຫ້ອ້ອມໝົດເນາະ ຜູ້ໃດມາແຕ່ປາສາດ. ເອົ້າ ຕອນນີ້ກໍຄືແຫ່ກະດູກເນາະ ຫາມກະດູກມາຮອດບ້ານແລ້ວພີ່ນ້ອງ. ຕອນນີ້ກໍຄືວິນຍານມາຮອດແລ້ວເນາະ. ທາງຍາດພີ່ນ້ອງນີ້ກໍຄືຮູ້ໄດ້ທັນທີເນາະພີ່ນ້ອງ ແບບວ່າມັນຈະເກີດຂຶ້ນໂດຍອັດຕະໂນມັດເນາະ ແລ້ວກໍຮ້ອງໄຫ້ເນາະ. ເຊິ່ງເພິ່ນໃຫ້ຂໍ້ມູນວ່ານີ້ກໍຄືສັນຍານທີ່ບອກວ່າຍາດພີ່ນ້ອງໄດ້ມາຮອດບ້ານແລ້ວເນາະຕອນນີ້. ແລ້ວກໍຫຼັງຈາກທີ່ເຮົາມາແຕ່ປາສາດແລ້ວເນາະ ເພິ່ນກໍຈະໃຫ້ເຮົາຍ່າງອ້ອມບ່ອນທີ່ເພິ່ນໄວ້ກະດູກນີ້ເນາະ ກໍຄືເຈັດຮອບ ບໍ່ໃຫ້ແຕກແຖວມາ. ຜູ້ໃດທີ່ມາແຕ່ປາສາດກໍຄືໃຫ້ຍ່າງອ້ອມຄົບທັງເຈັດຮອບເລີຍພີ່ນ້ອງ. ຕອນນີ້ເພິ່ນແຫ່ກັບຫຼັງບາດນີ້ ເມື່ອກີ້ແຫ່ຕາມເຂັມໂມງບາດນີ້ ເມື່ອກີ້ແຫ່ຕາມເຂັມໂມງ ບາດນີ້ແຫ່ໄປຕາມເຂັມໂມງ. ທີ່ມາຮ່ວມນີ້ແມ່ນຍາດພີ່ນ້ອງໝົດເດ້ນີ້ພີ່ນ້ອງ. ອັນນີ້ມັນບໍ່ແມ່ນບຸນລວມບ້ານ ແຕ່ວ່າເປັນບຸນຂອງຍາດພີ່ນ້ອງທີ່ວ່າມີຜູ້ເສຍຊີວິດລະເພິ່ນຈັດ. ຫຼັງຈາກແຫ່ແລ້ວລະເພິ່ນກະເຮັດຫຍັງກໍບໍ່ຮູ້ເດ້ພີ່ນ້ອງ ກຳລັງເບິ່ງ. ເພິ່ນກໍຊິເອົາແບບວ່າຜົງຂີ້ດູກ ຜົງກະດູກ ຜົງຂີ້ດິນທີ່ມາຈາກປາສາດເນາະ ກໍເອົາເຂົ້າໄວ້ໃນຫັ້ນພີ່ນ້ອງ ລວມກັນເບິດທຸກຄົນເລີຍເນາະ ຢູ່ໃນຫັ້ນ. ສ່ວນວ່າຜູ້ທີ່ຫາບມານີ້ເປັນເຂີຍພີ່ນ້ອງ ແຕ່ວ່າຜູ້ທີ່ຖ້າຮັບຢູ່ທາງພີ້ ຢູ່ທີ່ນັ່ງຖ້າຢູ່ໃນພິທີຢູ່ນີ້ກໍຄືເປັນໄພ້ທັງເບິດເລີຍພີ່ນ້ອງ. ເຂີຍຈະເປັນຄົນຫາບມາເນາະ ສ່ວນໄພ້ຈະເປັນຄົນຖ້າຮັບຢູ່ທາງພີ້. ຊ່ອງທີ່ເຂີຍແບກມານີ້ກໍຈະເປັນແບບວ່າ ບໍ່ແນ່ໃຈວ່າເປັນຫຍັງພີ່ນ້ອງ ເຫັນແຕ່ເພິ່ນເອົາເງິນໃສ່ຢູ່ຫັ້ນເນາະ. ອັນນັ້ນເພິ່ນເອົາກະດູກຫັ້ນໃສ່ໃນຊ່ອງອັນນັ້ນເລີຍເນາະ ແລ້ວກໍມີເງິນແດ່ພີ່ນ້ອງ ແລ້ວກໍມີຖົງກະດູກເນາະ ໃສ່ລົງນຳກັນ. ຄອບຄົວໃດກະໃສ່ນຳກັນເລີຍພີ່ນ້ອງ ຖ້າມີຈັກຖົງເນາະ. ແລ້ວກະມີຜ້າແພໃສ່ນຳ. ມີດອກໄມ້ ມີຜ້າແພ ມີສິ້ນເນາະ ແລ້ວກະມີເງິນທີ່ໃສ່ຢູ່ໃນຫັ້ນ. ເພິ່ນມັກຂາຍຂະໜົມພີ່ນ້ອງ ອັນນີ້ກໍຄືເຮັດຈາກເຂົ້າເນາະ ຂະໜົມ ທາງໃນນີ້ແມ່ນໃສ່ໝາກພ້າວ. ໂດຍ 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 ໃສ່ໝາກພ້າວ ບ້ານເພິ່ນແຊບໆເດ້ພີ່ນ້ອງ ຂະໜົມອັນນີ້ ແມ່ນແນວມັກກິນເນາະ ໂດຍສະເພາະເອົາເຂົ້າເຮັດ ແຕ່ວ່າດຽວນີ້ສ່ວນຫຼາຍເພິ່ນຊິເອົາເປັນແປ້ງເຮັດເນາະ. ແຕ່ລະຄອບຄົວກໍຊິມີແບບວ່າລົດໄຖມາເນາະພີ່ນ້ອງ ແລ້ວກໍຈອດໄວ້ທີ່ຫຼັງແບບວ່າແຄມພັກໃຜມັນເນາະ. ນີ້ ແບບນີ້ພີ່ນ້ອງ ເຜື່ອໄວ້ເປັນບ່ອນສຳລັບໄວ້ຊອຍຊີ້ນຊອຍຫຍັງນະພີ່ນ້ອງ ເພາະເພິ່ນຊິຄົວງົວຄົວໝູຢູ່ນີ້ ແລ້ວກໍມີຖັງນ້ຳໄວ້ສຳລັບໃຊ້ເນາະ. ຫຼັງຈາກທີ່ເອົາກະດູກ ເອົາຖົງກະດູກໃສ່ຄົບແລ້ວ ແລ້ວກະເຄື່ອງທຸກຢ່າງຄົບແລ້ວ ເພິ່ນກະຊິເອົາຝາມາອັດໄວ້ອີກຄືເກົ່າພີ່ນ້ອງ. ອັນນີ້ເຮົາອັດໃຫ້ເບິ່ ກິນເຂົ້າຮອບສອງພີ່ນ້ອງ ແມ່ເຖົ້າແກ່ນນະພາກັບອັນຫຼານເພິ່ນມາຍໍເຂົ້າ. ເມື່ອກີ້ກໍອາຍເພິ່ນໃຫ້ກິນເຂົ້າ. ໜ້າ ສະພາບໜ້າ ໜ້າບາດ. ຕອນນີ້ແມ່ນເປັນຕອນບ່າຍແລ້ວພີ່ນ້ອງ ກິນເຂົ້າໄປແລ້ວສອງຍົກແລ້ວມື້ນີ້. ແມ່ອັນນ່າ ແມ່ນ້ອງອອນ ແມ່ເຖົ້າ ນ້ອງອອນພັດທະຍາເພິ່ນມາພີ່ນ້ອງ ເພາະວ່າລູກສາວເພິ່ນຫາຢູ່ ມາເອົາຜົວຢູ່ບ້ານນີ້. ເອີ ເວົ້າຜິດ ແມ່ເຖົ້າແກ່ນນະພາພີ່ນ້ອງ. ເມື່ອກີ້ຫັ້ນມີອ້າຍນ້ອງອອນພັດທະຍາມານັ່ງຢູ່ນີ້ ກໍເລີຍວ່ານ້ອງອອນພັດທະຍາ. ໂລກກົມໆ ມາເຈີຄົນຮູ້ຈັກ ເພິ່ນກໍມາຍໍເຂົ້າ. ແລ້ວກໍຕອນນີ້ເປັນຕອນບ່າຍ ຕອນນີ້ເຂົາເຈົ້າຊິລົ້ມງົວເດ້ພີ່ນ້ອງ. ງົວທັງໝົດລະແມ່ນ 40 ໂຕ ເຮັດບຸນເທື່ອນີ້ລະແມ່ນ 12 ຄອບຄົວ. ແບບວ່າງົວຫັ້ນລະແມ່ນ ຄອບຄົວໃດມີເຂີຍຫັ້ນນະ ໜຶ່ງເຂີຍເທົ່າກັບງົວໜຶ່ງໂຕ ຫຼືວ່າຖ້າບໍ່ມີກະສອງເຂີຍໂຮມກັນໜຶ່ງໂຕກໍໄດ້ຫັ້ນນະ. ທັງໝົດໃນເທື່ອນີ້ລະແມ່ນ 40 ຕົວ. ຕອນນີ້ເຂົາເຈົ້າກຳລັງໄປເຮັດພິທີຫັ້ນນະ ເພິ່ນເອົາຜາຍມຸງຄຸນຫາ ດຶງໄປມັດໃສ່ງົວ ແລ້ວກະເອົາມາໃສ່ບ່ອນເຮັດພິທີນີ້ແຫຼະ. ແຕ່ວ່າທີມເຮົາບໍ່ກ້າໄປຖ່າຍຕອນເພິ່ນລົ້ມງົວພີ່ນ້ອງ ຢ້ານນັ້ນ ຢ້ານນັ້ນ ຢ້ານສະຫຼົບ ຮັບບໍ່ໄດ້ ໃຈບໍ່ແຂງຫັ້ນນະພີ່ນ້ອງ ເບິ່ງບໍ່ໄດ້ເນາະ. FC ກໍຄືຊິບໍ່ຢາກເບິ່ງດອກ. ນີ້ລະ ອັນນີ້ຜາຍເນາະ ນີ້ຜາຍທີ່ວ່າເພິ່ນເນັ່ງໄປໃສ່ງົວນະ ຈະມີຢູ່ 40 ເສັ້ນເດີພີ່ນ້ອງ. ເຮືອນໜຶ່ງກໍບາງທີສີ່ຫ້າໂຕ ຫົກເຈັດໂຕກໍມີ ແລ້ວແຕ່ວ່າເຂີຍຫຼາຍເຂີຍໜ້ອຍ. ຕອນນີ້ນະເປັນພິທີອັນນ່າ ເພິ່ນລົ້ມງົວນີ້ ແຕ່ລະຄົນກໍຊິຢູ່ໃນຊຸ້ມ ຊຸ້ມເຂີຍເນາະ. ອັນນີ້ເອີ້ນວ່າຊຸ້ມເຂີຍເດ້ພີ່ນ້ອງ. ແລ້ວກໍເຂີຍກະ ຊິປ່ຽນແຕ່ລະຊຸມອອກໄປຕີກອງ ປ່ຽນກັນ. ສົມມຸດວ່າຊຸມນີ້ໄປແລ້ວກໍຊິໄປຊຸມນັ້ນ ຊຸມນັ້ນແລ້ວກໍຊິວົນວຽນໄປຈົນຄົບເລີຍນະພີ່ນ້ອງ 12 ຊຸມດ້ວຍກັນ. ຕອນນີ້ເພິ່ນອັນນ່າ ຄົວງົວ ແຕ່ວ່າເພິ່ນແລ້ວພິທີອັນນັ້ນແລ້ວ ພີ່ນ້ອງ ກໍເລີຍວ່າຊິພາພີ່ນ້ອງມາເບິ່ງບັນຍາກາດ. ຕອນນີ້ເພິ່ນລົ້ມງົວລຽບຮ້ອຍແລ້ວພີ່ນ້ອງ. ຕອນນີ້ແມ່ນຂັ້ນຕອນການຄົວເນາະ ເພິ່ນກໍຊິແບບວ່າຄົວແບບນີ້ ຫຼັງຈາກຄົວແບບນີ້ແລ້ວ ແລ້ວກໍຊິເອົາໄປຂຶ້ນຄົວຢູ່ຮ້ານຕໍ່ ແບບວ່າຕອນລົ້ມຫາ ລົ້ມຢູ່ນີ້ ລົ້ມແລ້ວ ແລ້ວກໍເອົາໄປຂຶ້ນຮ້ານ. ທີ່ກໍໄປສອບຖາມເພິ່ນວ່າ ເປັນຫຍັງຄືເຮັດຮ້ານ ຄືບໍ່ຄົວຢູ່ລຸ່ມນີ້ເລີຍ ມັນບໍ່ຍາກບໍ່ ແບບວ່າເຮັດຮ້ານຂຶ້ນໄປເທິງຫັ້ນນະພີ່ນ້ອງ. ດຽວຊິພາໄປເບິ່ງ ເພິ່ນວ່າຖ້າເຮັດລຸ່ມແບບວ່າໝາມັນສວນຊົນອີ່ຫຍັງຫັ້ນນະ ເຮັດຢູ່ເທິງຫັ້ນສະບາຍ ແບບວ່າໝາມັນກະບໍ່ຫຍຸ້ງນຳ ເພາະວ່າເວລາເຮັດການເຮັດງານຈັ່ງຊີ້ນະ ໝາມັນຈະມາຫຼາຍເດ້. ບໍ່ນີ້ ມາ ປີກາຍນີ້ທິບກໍພາມາເບິ່ງແລ້ວເນາະ ແຕ່ວ່າເປັນບ້ານນອກ ເປັນບ້ານຫໍນ້ອຍຕອນນັ້ນເດ້. ບ່ອນເພິ່ນດັງຟືນດັງໄຟນະ ເພິ່ນກໍຊິຂຸດລົງແບບນີ້ ຈະຂຸດລົງແບບນີ້ນະພີ່ນ້ອງ. ທິບກໍຖາມເພິ່ນວ່າເປັນຫຍັງຄືຂຸດຈັ່ງຊີ້ ເພິ່ນວ່າເປັນປະເພນີ. ຜູ້ສາວທາງພີ້ເພິ່ນກໍຊິອາຍກ້ອງນະພີ່ນ້ອງ ເຫັນກ້ອງມານີ້ແບບຫຼີກ. ແລ້ວກະທາງພີ້ເພິ່ນກະຄົວຄືກັນເນາະ ເພາະວ່າທັງໝົດ 40 ໂຕພີ່ນ້ອງ ຄືຊິບໍ່ໄດ້ພາເລາະເບິ່ງຮອດ 40 ໂຕດອກເນາະ. ແຕ່ລະບ້ານແຕ່ລະຄອບຄົວທີ່ວ່າເພິ່ນເຮັດບຸນນີ້ນະ ເພິ່ນກໍຈະເຮັດແບບນີ້ໝົດເລີຍເນາະ. ເພິ່ນຈະເຮັດຮ້ານຂຶ້ນຈັ່ງຊີ້ເດີພີ່ນ້ອງ ເວລາຊອຍຊີ້ນຊອຍຫຍັງຫັ້ນນະ ເຮັດຢູ່ເຮັດກິນ ເຂີຍຈະເປັນຄົນເຮັດ ຈະເປັນຄົນຄົວຊີ້ນ. ຄືຢູ່ນີ້ກໍຄືກັນນີ້ນະ ເພິ່ນຈະເຮັດຮ້ານຂຶ້ນຈັ່ງຊີ້ໃຫ້ຫວິດໝານະ ໃຫ້ໝາມັນອັນ ມາຫຍຸ້ງ ກໍດີຄືກັນເດ້ເນາະ ແບບນີ້ຫັ້ນນະ. ເດ້ ເພິ່ນຄົວຢູ່ລຸ່ມກ່ອນ ແລ້ວກໍຈັ່ງເອົາຂຶ້ນ. ຕອນນີ້ເພິ່ນກຳລັງເຜົາແລ້ວ. ຫຼັງນີ້ສອງເຮືອນ ເອີຍ ລະເຮືອນນີ້ສອງ ສາມໂຕ ເຮືອນນີ້ສາມໂຕພີ່ນ້ອງ. ແລ້ວລະເດ້ ຕອນນັ້ນຂ້ອຍຢ້ານ ຕອນນີ້ມັນແລ້ວລະເດ້. ບໍ່ພາເມືອເດີ ຈັກໜ້ອຍກໍເມືອແລ້ວ. ຮະ? ຈັກໜ້ອຍກໍເມືອແລ້ວ. ຈັກໜ້ອຍກໍເມືອແລ້ວ. ອັນນີ້ກໍຄືເປັນປະເພນີບຸນເຫຼົ່າປືບພີ່ນ້ອງ ວ່າຊິຖ້າເບິ່ງເຂົາເຈົ້າເອົາຫົວງົວລົງໄປລຽນກັນເນາະ 40 ຫົວ ແຕ່ວ່າເພິ່ນຫາຍັງບໍ່ໄດ້ເອົາລົງດອກພີ່ນ້ອງ ຢ້ານຄ່ຳໆພຸ້ນແຫຼະ ກໍເລີຍວ່າຊິບໍ່ໄດ້ຢູ່ເບິ່ງ. ແລ້ວກໍມື້ແລງເພິ່ນກໍຈະມີການຕີກອງແບບທີ່ພີ່ນ້ອງໄດ້ເຫັນຜ່ານໄປນະ ເຂົາເຈົ້າກໍຊິຕີໝົດຄືນຢູ່ແບບນັ້ນ ແລ້ວກໍມື້ອື່ນເຊົ້າຫັ້ນນະ ເຂົາເຈົ້າກໍຊິເອົາຂີ້ເຖົ້າທີ່ວ່າເອົາມາຈາກປ່າຊ້ານະ ກັບໄປຝັງ. ໄປຝັງນີ້ກໍບໍ່ໄດ້ເອົາລົງບ່ອນກອງຟອນບ່ອນເກົ່າ ກໍຊິເອົາໄປຝັງລວມກັນບ່ອນໃດບ່ອນໜຶ່ງ ແລ້ວກໍປັກທຸງ ກໍຖືວ່າເປັນອັນເສັດພິທີສຳລັບບຸນເຫຼົ່າປືບ. ເພິ່ນກໍຊິຈັດຕັ້ງແຕ່ມື້ ຕຽມຕັ້ງແຕ່ຫຼາຍມື້ແລ້ວແຫຼະ ແລ້ວກໍມື້ວານນີ້ເປັນມື້ໂຮມ ຫຼືວ່າຕຽມເອົາງົວມາຜູກ ເອົາຫຍັງມາຜູກຫັ້ນນະ ແລ້ວກະຄົນກໍມາໂມບຸນ ເອົາອັນນັ້ນເອົານີ້ມາໂມຕັ້ງແຕ່ມື້ວານ ແລ້ວກໍມື້ນີ້ກໍເປັນມື້ງານແທ້ໆ ແລ້ວມື້ອື່ນກໍແມ່ນຫັ້ນນະ ປະມານສາມມື້ເນາະ ປະມານນັ້ນພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີ ພີ່ນ້ອງກໍມີບໍ່ປະເພນີແບບນີ້ທາງບ້ານພີ່ນ້ອງຢູ່? ເພາະວ່າຊົນເຜົ່າທາງລາວນີ້ກໍມີຄືກັນເນາະ ຝັ່ງໄທກໍບໍ່ຮູ້ວ່າປະເພນີຫາຄືກັນບໍ່? ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ພີ່ນ້ອງ ເຈີກັນໃໝ່ໃນຄລິບໜ້າ ສະບາຍດີ.